ຮູບກັບແມ່ ຖ່າຍຮູບຄູ່ກັບແມ່. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ມື້ນີ້ກໍຊິພາທຸກຄົນມາເບິ່ງແມ່ເນາະ. ຫຼາຍຄົນອາດຈະ ແຕ່ຕິດຕາມເຂົ້າມາອາດຈະບໍ່ເຄີຍເຫັນແມ່ຂ້ອຍນະ. ຕອນນີ້ເລີ່ມຕັ້ງແຕ່ຂ້ອຍບໍ່ທັນມີຫຍັງເນາະ, ທຸກຄົນກໍໜ້າຈະຕິດຕາມເຂົ້າມາແຕ່ທຳອິດ. ເຊົ່າຫ້ອງແຖວຢູ່ 5-6 ປີ, ລົດຊິຂີ່ກໍບໍ່ມີ, ເງິນຊິໃຊ້ກໍບໍ່ມີ, ໂທລະສັບຊິໃຊ້ກໍບໍ່ມີ. ແຕ່ວ່າຕອນນີ້ຜ່ານມາ 3-4 ປີ ເລີຍຢາກບອກທຸກຄົນວ່າ ຂ້ອຍຕອນນີ້ກໍມີເບິດທຸກຢ່າງແຫຼະ, ມີເຮືອນ ມີຊານ ມີລົດ ມີຄອບຄົວ. ແລ້ວກໍສິ່ງທີ່ຂ້ອຍເສຍໃຈທີ່ສຸດກໍຄື ອີ່ຫຍັງຮູ້ບໍ່? ຂ້ອຍມີເບິດທຸກຢ່າງ ແຕ່ຂ້ອຍບໍ່ໄດ້ຕອບແທນພໍ່ກັບແມ່. ລາວບໍ່ເຫັນຂ້ອຍປະສົບຜົນສຳເລັດຊ້ຳນະ. ເຫັນແຕ່ແບບຄົນອື່ນເຂົາພາພໍ່ພາແມ່ໄປທ່ຽວນີ້ກໍດີໃຈເດ້ ຢາກມີຄືຄົນອື່ນ ແຕ່ວ່າເຮົາກໍບໍ່ມີໂອກາດ. ສຳລັບໃຜທີ່ພໍ່ແມ່ຍັງມີກໍ ລາວຢາກໄປທ່ຽວໃສ ລາວຢາກກິນຫຍັງກໍມີແຕ່ພາລາວໄປເນາະທຸກຄົນເນາະ. ດຽວບໍ່ມີໂອກາດຄືຂ້ອຍແຫຼະ ແຕ່ຂ້ອຍກໍເຊື່ອວ່າແມ່ຂ້ອຍກໍ ລາວກໍໜ້າຈະດີໃຈເນາະ ເພາະວ່າຂ້ອຍຈື່ຄຳກ່ອນທີ່ແມ່ຂ້ອຍຊິເສຍ ລາວກໍບອກຂ້ອຍວ່າ ກູຊິເຮັດໃຫ້ມີເບິດທຸກຢ່າງ ມີເຮືອນ ມີຊານ ມີລົດ. ສຸດທ້າຍກໍເປັນຈິງແລ້ວ ແຕ່ແມ່ຂ້ອຍກໍບໍ່ຢູ່ແລ້ວ. ມື້ນີ້ກໍເລີຍຊິພາທຸກຄົນມາເຮັດ ເຂົາເອີ້ນວ່າປີໃໝ່ເນາະທຸກຄົນເນາະ ມາສູດສັກ ຢູ່ລາວເອີ້ນສູດສັກໃຫ້ແມ່. ນີ້ກໍຄືທາດລາວ ແຕ່ກໍຍັງຝັນເຫັນລາວທຸກມື້ເລີຍ 2-3 ມື້ນີ້ຍັງຝັນ ມາເອື້ອຍເນາະ ຄົບໜ້າຄົບຕາເນາະ ແຕ່ລະປີກໍບໍ່ຄ່ອຍຄົບ. ເອື້ອຍກໍພວມມາແຕ່ໄທ ຄຳນ້ອຍກໍຍັງຢູ່ນີ້ແຫຼະ. ປ່າຂະໜາດ ເພິ່ນວ່າງບໍ່? ບໍ່ ນ້ຳໄປເອົາລົງຢູ່ລຸ່ມ. ຈັ່ງວ່າແລ້ວເພິ່ນຍັງສວດອັນນັ້ນຢູ່. ໄປຫາລະ ເພິ່ນເຫັນແລ້ວລະ. ຍັງຊິແຕ່ງແລ້ວກໍຈະຊິໄປຫາເພິ່ນອີກນີ້. ມາບອກເລກບໍ່ຈັກ. ເອົາມີເຂົ້າໄປໄດ້ບໍ່? ອັນນັ້ນຂົນລົງມາເບິດແລ້ວບໍ່? ນີ້ແຫຼະ ຮູບກັບແມ່ ຖ່າຍຮູບຄູ່ກັບແມ່. ນີ້ດອກໄມ້ ຈະມີຕົ້ນເຂົາເອີ້ນວ່າສູດສັກເນາະ ບໍ່ຮູ້ວ່າຢູ່ໄທເຂົາເອີ້ນວ່າຫຍັງ. ຢູ່ໄທກະ ຢູ່ໄທມີບໍ່? ບໍ່ ແບບນີ້ນະ. ກໍຈັກເຂົາເຮັດແບບໃດບໍ່ຈັກ. ບໍ່ມີ ມີເປັນປ່ານະ ປ່າ. ໂອ້ຍ ຍ່າງໄປເປັນຕາຢ້ານເລີຍນະ. ບໍ່ ເຈົ້າໜ້າທີ່ ເອົ້າ ລືມແລ້ວເດ້ນະ ເຫັນບໍ່? ມັນເປັນຫຍັງວະຢູ່ໃນປ່າຊ້າອັນນີ້ນີ້ ແມ່ນບໍ່? ປ່າຊ້າບໍ່? ອີ່ຫຍັງວະ ຫໍ່ນີ້ແມ່ນ ບໍ່ເຄີຍເຂົ້າມາ. ແມ່ນ ເບິ່ງເຂົາຈູດ. ກອງຟອນຍັງເຂົາຈູດບໍ່? ແມ່ນບໍ່? ອ້າວ ມີປາສາດຕົວນີ້. ດຽວເຮັດນີ້ແລ້ວຈັ່ງຊິເຂົ້າໄປເຮືອນບ່າວຄຳນ້ອຍນະທຸກຄົນເນາະ. ກຳລັງນິມົນຄູບາມາ. ເອົາ ນະໂມຕັດສະ ເປັນບ້າບໍ່ດະ? ມາ ເຮົາມາວິ່ງກັນວ່າໃຜຊິເລັວກວ່າ ຕາມາວິ່ງວ່າໃຜຊິເລັວກວ່າ. ຈະພາກັນລົງ. ໂອ້ຍ ເຂົາເວເມື່ອຍເດ້. ຊ່ອງຜ້າປ່າ. ເອົາມາເງິນ. ຢ່າພາດອກໄປເລີຍ. ເດັກກໍມານຳ. ດຽວນ້ອງຍ່າງໄປອີກເດ້ນີ້. ໄປຫາເພິ່ນກິນນີ້ບໍ່ເຫັນ. ເຮົາບໍ່ໄດ້ໃສ່ຫຍັງ ໃສ່ໃນຊອງແຫຼະເນາະ ນີ້ເນາະ. ງ່າຍຊິງ່າຍຕາຍເທື່ອລະຮອບ. ຕື່ມຖືສາດມາ. ມາເດີເນາະ ເຈົ້າ ເອົາທີຫ້າເນາະ ເອົາອາບນ້ຳເດີ. ໄປໄດ້ ກົດປຸ່ມຕິລະ. ຖືຢູ່ບໍ່ນີ້? ຖືຢູ່ບໍ່? ຮະ? ເອົາໄວ້ຕັ້ງກໍໄດ້. ຖືບໍ່? ເອົາ ກົດໄກ່ໄວ້. ພໍ່ດຳແມ່ຂວັນ. ແມ່ນ. ນະໂມຕັດສະ ນະໂມຕັດສະ ພະຄະວະໂຕ ພະຄະວະໂຕ ອະລະຫະໂຕ ອະລະຫະໂຕ ສຳມາ ສຳມາ ສຳພຸດທັດສະ ສຳພຸດທັດສະ. ນະໂມຕັດສະ ນະໂມຕັດສະ ພະຄະວະໂຕ ພະຄະວະໂຕ ອະລະຫະໂຕ ອະລະຫະໂຕ ສຳມາ ສຳມາ ສຳພຸດທັດສະ ສຳພຸດທັດສະ. ນະໂມຕັດສະ ນະໂມຕັດສະ ພະຄະວະໂຕ ພະຄະວະໂຕ ອະລະຫະໂຕ ອະລະຫະໂຕ ສຳມາ ສຳມາ ສຳພຸດທັດສະ ສຳພຸດທັດສະ. ອິມັດສະມິງ ອິມັດສະມິງ ສຸສານີ ສຸສານີ ອິມານິ ອິມານິ ສາສຸປາ ສາສຸປາ ພະຍັນຊະນານິ ພະຍັນຊະນານິ ສາອຸທະການິ ສາອຸທະການິ ສາຕຳພະລານິ ສາຕຳພະລານິ ສາຈິດຕາ ສາຈິດຕາ ພໍ່ ພໍ່ດຳ ພໍ່ດຳຈິດຕາມານານິ ພໍ່ດຳຈິດຕາມານານິ ສາຈິດຕາ ສາຈິດຕາ ແມ່ຄອນ ແມ່ຄອນ ຈິດຕາມານານິ ຈິດຕາມານານິ ທຸຕິຍຳປີ ທຸຕິຍຳປີ ຕາຕິຍຳປີ ຕາຕິຍຳປີ ພຸດທະ ພຸດທະ ທຳມະ ທຳມະ ສັງຄະ ສັງຄະ ຕະເສວະເທມະ ຕະສາວະເທມະ. ໃຊ້ໄດ້ມີກົດ ຕົວໃດຊຸມເຈົ້າຈື່ບໍ່? ໃຊ່ເລີຍ ຂອງພໍ່ເຖົ້າດຳນີ້ ນີ້ຕົວຫຼາຍນີ້ ອ້າຍ ມຶງສູນພໍດີເບິດໄງ. ອີຫຍັງ? 695 ອັນນີ້ນີ້ 695 ພໍດີ 595 595 ຄືກັນໄດ້ ຫົກ ຫຼື ຫ້າ ຢູ່ໃນມືນີ້ 695 596 ໃຊ້ຕົວໃດຂອງ ຈື່ຢູ່ບໍ່ໄດ້ບໍ່ນະ? ນ້ຳມັນຫອມ ເອົາແຕ່ນ້ຳມັນຫອມເດີ ສີດໃສ່ ມັນຈັນ ນ້ຳມັນຫອມ ນ້ຳມັນຈັນ ທູບເດ້ບໍ່ໃຕ້ ໃຕ້ແລ້ວທູບ ແລ້ວ ແລ້ວຈັ່ງໃຕ້. ເອົາ ໃຜລະ ພໍ່ເຖົ້າດຳບໍ່? ຈັກ ບໍ່ມີຊື່. ກະດູກຫຼາຍຫັ້ນ ຂອງພໍ່ເຖົ້າດຳຄືວ່າ ເອົາມາສີດໃສ່ ກໍສຸຄົນລູກຫຼານເຕົ້າມາອັນນີ້ເດີ ໃຫ້ຈ້ະ ປີໃໝ່ສີດໃສ່ ແກະໃຫ້ ສີດໄໝ? ເອົາດອງມາສີດ ໃຊ້ຊຸມເຈົ້າວ່າຈື່ຂອງໃຜເປັນຂອງໃຜບໍ່ນີ້? ຂອງພໍ່ເຖົ້າດຳໂຕຫຼາຍ. ຫຼາຍ ເບິດແຕ່ແພກັບພາກັນລະ. ເອົາເລີຍ ເອົາຂຽນແພເລີຍ ຈະສີດແລ້ວນະ ຂອງພໍ່ເຖົ້າດຳ ເອົາສີດ ສີດເລີຍ. ເຮົາໄຂອອກມາໄດ້ເລີຍ. ຖືກເລກ ຖືກໝານ ຖືກລວຍ ຖືກເລກແລ້ວມື້ແລງນີ້ທຸກຄົນ 695 695 596 ຊື້ເດີ. ຜິດບໍ່ວະ? ຜິດກັນບໍ່? ຈັກບໍ່? ໂອ້ ມັນລ້ຽນເດີ. ເອົາ ໄລ່ຜີອອກໃຫ້ມຶງກ່ອນ. ໃຊ່ລະ ຄົບກັນຢູ່. ຊ່ໄດ້ທູບໄວ້ຄຸນ ທູບສະປາເອົາ ໃນນັ້ນ ເຂົາຍັດໄປ ຫາ ອຸ້ຍ ຕາເຂົາໃຊ້ໄຟຫຼາຍສີຂຶ້ນນະ. ໂອ້ຍ ບໍ່ເປັນຫຍັງ ມັນຊິເປັນປະເທດລາວ ມັນເປັນບ້າເຮົາ. ອັນນີ້ ຄືຈະໄດ້ບໍ່ຈັກໄຂ່ບໍ່ ທັງຂ່ອຍພີ້ ນັ່ງດີໆແດ່ກຸ້ງ ຄລິບແຫຼະຫັ້ນ. ແດ່ເຫັນໄຟ ເຫັນບໍ່ແດ່ໄຟນີ້ ເຫັນບໍ່? ຫຍັງ? ມັນບໍ່ແມ່ນບຸນບັ້ງໄຟເດ້ແມ່ ຄືຊິໃຫ້ເຮົາເຮັດບຸນ ວັນທີ 6 ໄປແລ້ວ. ຕອນນີ້ກະກັບມາຮອດບ້ານແລ້ວເນາະທຸກຄົນເນາະ. ອັນນີ້ຝາກເຖິງເດີທຸກຄົນ ສຳລັບໃຜທີ່ຍັງມີພໍ່ແມ່ຢູ່ຫັ້ນນະ ອັນນີ້ນີ້ເປັນເລື່ອງຈິງແທ້ແນ່ນອນເນາະ. ສຳລັບໃຜທີ່ເຮັດດີກັບພໍ່ແມ່ນະ ໄດ້ດີທຸກຄົນ. ຄືເຫັນຂ້ອຍເອງດອກຕອນນັ້ນນະ ພາພໍ່ພາແມ່ໄປໂຮງໝໍ ໂຮງໝໍ ນອນເຝົ້າ ມ້ຽນຂີ້ມ້ຽນຍ່ຽວ ອີ່ສັງຕ່າງໆ ຈົນມີຮອດທຸກມື້ນີ້ ມີເຮືອນມີຊານມີລົດນະ ກໍຍ້ອນວ່າບຸນທີ່ເຮົາເຮັດດີກັບພໍ່ກັບແມ່. ແຕ່ເສຍຢ່າງດຽວກໍຄືຂ້ອຍບໍ່ມີໂອກາດໄດ້ຕອບແທນລາວ. ແມ່ຂ້ອຍລາວກໍເປັນນັກຮ້ອງຄືກັນເດ້ ຕອນທີ່ລາວຍັງເປັນສາວນະ ລາວກໍເປັນນັກຮ້ອງປະຈຳໂຮງຮຽນ ໄປຮ້ອງງານປະກວດຕາມງານໝໍລຳອີ່ສັງ ລາວກໍເປັນນັກຮ້ອງ. ລາວກໍເລີຍຢາກໃຫ້ລູກເປັນນັກຮ້ອງ. ຕອນນີ້ກໍໄດ້ເປັນນັກຮ້ອງຄືສົມໃຈແມ່ ໄດ້ໄປທົວຄອນເສີດຢູ່ຕ່າງປະເທດ ໄດ້ໄປທົວຄອນເສີດຢູ່ໄທ ທົວຄອນເສີດຫຼາຍໆບ່ອນ. ຕອນໄປທົວຄອນເສີດຢູ່ເມກາ ນ້ຳຕາຂ້ອຍຍັງໄຫຼນະ. ຢາກໃຫ້ແມ່ໄດ້ເຫັນ ໄດ້ພູມໃຈ ຢາກໃຫ້ແມ່ໄດ້ຂີ່ລົດງາມໆ ຢາກໃຫ້ແມ່ໄດ້ມີເຮືອນຢູ່ງາມໆ ແຕ່ມັນບໍ່ມີໂອກາດ. ໄດ້ເຫັນແຕ່ເຈມກັບກູດເນາະ. ເວລາລົງຍົນມາກໍມີພໍ່ມີແມ່ໄປຮັບ ໂອ້ຍ ອົບອຸ່ນ. ແຕ່ວ່ານີ້ແຫຼະທຸກຄົນ ຖ້າໃຜຍັງມີແມ່ນະ ກໍຟ້າວເຮັດດີກັບລາວ. ລາວຢາກກິນຫຍັງກໍຫາໃຫ້ລາວກິນ, ລາວຢາກໄປທ່ຽວໃສກໍຫາພາລາວໄປ. ດຽວບໍ່ມີໂອກາດ. ບໍ່ແມ່ນວ່າລາວຕາຍໄປແລ້ວ ແລ້ວ ໂອ້ຍ ແມ່ກູມັກກິນໝ່າເພ້ຍ ແມ່ກູມັກກິນອາຫານທະເລເດນີ້. ເອົ້າ ເຮັດພາເຂົ້າໃຫ້ແມ່ ເຄາະຫົວໂລງ ລາວບໍ່ໄດ້ກິນດອກອັນນັ້ນນະ. ຄັນພວມຍັງມີໂອກາດ ລາວຢາກກິນຫຍັງກໍຫາໃຫ້ລາວກິນໂລດ, ລາວຢາກເຮັດຫຍັງກໍຫາໃຫ້ລາວເຮັດ ຕາມໃຈລາວເບິດທຸກຢ່າງໂລດ. ດຽວບໍ່ມີໂອກາດຄືຂ້ອຍນະ. ມື້ນີ້ມາແບບສາວໆເຮີດໆເນາະ. ຕອນນີ້ກໍກຳລັງມາເຮືອນນະທຸກຄົນ. ເຮືອນຂ້ອຍກໍຫຼັງບໍ່ໃຫຍ່ດອກ ກໍມັນກໍເປັນຕາຢູ່. ຖ້າມີພໍ່ມີແມ່ຢູ່ກໍຄົບຊຸດ. ໃຜຢາກຖືກເລກກໍຊື້ເດີທຸກຄົນ 695 596 ລອງຊື້ເບິ່ງເລກລາວນີ້. ຂ້ອຍກໍຊື້ໄປແລ້ວເນາະ ບາງທີມັນຖືກ. ດຽວເຮົາຊິໄປເຮັດກິນກ່ອນ ດຽວທີມງານກໍຊິມາ ບ່າວຄຳສີ ສາວນ້ອຍ ບ່າວໂຕ ຊິໄດ້ຫອຍປັງມາມື້ນີ້ ເຮັດຫອຍປັງ ແວະຊື້ຫອຍປັງທາງຕະຫຼາດ ຕະຫຼາດແຖວວັດບ່ອນເຂົາໄປຫັ້ນແຫຼະ ມັນມີຫອຍປັງເນາະ ກໍເລີຍຊື້ຫອຍປັງມາເຮັດມາຕົ້ມກິນ. ດຽວຖ້າມີຄລິບສອງກໍຊິຖ່າຍຕອນເຮັດຫອຍໃຫ້ທຸກຄົນເບິ່ງເດີ. ແຕ່ວ່າຄລິບນີ້ກໍບາຍບາຍເດີທຸກຄົນ ເຈີກັນຄລິບໜ້າ. ຂອບໃຈທີ່ເບິ່ງຄລິບນີ້ຈົນຈົບເດີ.